ເທົ່າໃດກໍ ເໝົາ ລວມໆ 150,000. ບັດເວີຍ ນ້ຳຕິດ ຕິດ ນ້ຳຕິດ ມີນ້ຳຫ້ວຍ ຫ້ວຍນ້ຳຕິດຫັ້ນບໍ່? ຫ້ວຍຂົວ ຫ່າງຈາກ ຕົວນີ້ກໍເມືອງຫ້ວຍຊາຍຄືກັນເດ້ເນາະ. ຫ້ວຍຊາຍຄືກັນ. ເປັນບ້ານຊົນເຜົ່າລະແມດຫວາ? ມຸ. ເອີ ມີນ້ຳຕິດເໜືອ ນ້ຳຕິດໃຕ້. ແຕ່ວ່າບໍ່ແກ້ວ ນຶກວ່າມີແຕ່ລະແມດ ລະມຸກໍ ຂະມຸກໍມີເນາະ. ກັນ. ເອີ ນີ້ ອັນນີ້ລົງທຶນ ເຮືອນຍີ່ປຸ່ນ ເຂົາເຈົ້າຊ່ວຍເຫຼືອ. ຂົວຕົວນີ້ບໍ່? ຂົວ. ເອີ. ຂົວພັກ ລັດຖະບານຍີ່ປຸ່ນຊ່ວຍເຫຼືອ. ອອກບ້ານບໍ່ໄດ້. ບ້ານຊົນເຜົ່າຂະມຸ. ໂອ້ ເປັນບ້ານໃຫຍ່ເຕີບເລີຍນີ້. ແຕ່ວັນນີ້ພວກເຮົາຈະໄປງານຫຍັງກໍ ງານຂຶ້ນເຮືອນໃໝ່. ງານຂຶ້ນເຮືອນໃໝ່ ບ່າວພອນ. ຄົນທີ່ແຖວນັ້ນຫຼາຍໆທີ່ ຢູ່ອັນນ່າ ປະເທດອັງກິດ ແຕ່ມາເຮັດເຮືອນບ້ານຢູ່ ຢູ່ປະເທດອັງກິດມາເຮັດເຮືອນຢູ່ນີ້ເນາະ. ມາເຮັດເຮືອນຢູ່ບ້ານເຮົານີ້ເລີຍ. ມາຕົກຂຸມຮັກ ມາຕົກຫຼຸມຮັກຢູ່ນ້ຳຕິນນີ້ ອອກບໍ່ໄດ້ເລີຍນີ້. ໂອ້ ພອນນີ້ມີຂອງດີນະ ຊິໄປຖາມເລີຍ. ໂອ້ ແຕ່ວ່າເຮືອນເຂົາເຈົ້າກໍໄດ້ມີການປ່ຽນ. ໂອ້ ຕົວນີ້ຫວາ ຮອດແລ້ວ. ໂອ້ ຕົວນີ້ບໍ່ແມ່ນຕິ? ໂອ້ ຢູ່ພຸ້ນ ຢູ່ພຸ້ນ ຮອດແລ້ວ ຮອດແລ້ວ. ດຽວເຮົາຊິໄປເບິ່ງງານນຳກັນ ພໍ່ແມ່ພີ່ນ້ອງ. ສາວອັງກິດມາຕົກຫຼຸມຮັກຜູ້ບ່າວນ້ຳຕິນ. ອັນນີ້ເຮືອນເກົ່າເຮືອນແກ່ຂອງຊົນເຜົ່າ ຊົນເຜົ່າຫຍັງກໍ ຂະມຸເນາະ. ຂໍອະນຸຍາດເດີ. ວ້າ ວ້າ ບໍ່ຮ້ອນຫວາ? ໂອ້ ແຫຼະ ຮ້ອນບໍ່ຮ້ອນກໍບໍ່ຮູ້. ເອີ ປ້າ ມີເຂົ້າຫຼາຍເນາະ. ໂອ້ ຕົວນັ້ນເປັນຫ້ອງນອນບໍ່? ເອີ ໂອ້ ອັນນີ້ເພິ່ນໃສ່ອັນນີ້ເພາະວ່າເປັນຫຍັງນີ້? ໂຕອັນນີ້ນະ. ໂອ້ ແລ້ວເຮັດເມື່ອຕອນເຂົາຕາຍນີ້. ເອີ ມີຄົນເສຍຊີວິດກໍເລີຍໃສ່ຕົວນີ້ເນາະ. ເອີ ສາທຸເຮັດ. ເອົາ ນຶກວ່າ ເອີ ມີສາທຸບໍ່? ເອີ ໂຕ ອັນນີ້ແມ່ນຫຍັງກໍ ເຮົາເຂົ້າເຮືອນຄົວ. ເອີ ເອີ ເນາະ ຂໍອະນຸຍາດເດີ. ໂອ້ ເອົາ ມີຕູ້ເຢັນຍັງດີ ມີຕູ້ເຢັນສອງໜ່ວຍພຸ້ນນະ. ອໍ ດັງໄຟດັງຫຍັງ ບໍ່ໄດ້ໃຊ້ໄຟຟ້າຕິ? ໂອ້ ປ້າ ອາຫານມີແຕ່ຂອງທຳມະຊາດເນາະ. ເອີ ໂຕຂາວໆຫັ້ນແມ່ນເກືອບະ? ອັນໃສ່ຕຸກຂາວໆຫັ້ນແມ່ນຫຍັງກໍ? ເອີ ອັນນັ້ນໜໍ່ໄມ້. ໜໍ່ໄມ້ສົ້ມບໍ່? ເອີ ເອົາໄວ້ຈັກປີລະຫັ້ນພໍ່? ປີໜຶ່ງ. ປີໜຶ່ງບໍ່? ໂອ້ ແຮງດົນແຮງແຊບແຮງສົ້ມແມ່ນບໍ່? 2 ປີກໍໄດ້. 2 ປີກໍໄດ້. ເອີ ໂອ້ ຄັກໆໆ. ເອົາ ຕູ້ເຢັນກໍມີ ເພິ່ນບໍ່ໃສ່ເນາະ ເອົາໄປໃສ່ປະໄວ້ຫັ້ນ. ເຕັມ ເຕັມ ເຕັມຕິກເລີຍ. ເອີ ຕົວນີ້ກໍຈະເປັນຕອກ ເອີ ເຕັມໝົດເນາະ. ຕົວນີ້ກໍເປັນຕອກໄວ້ແປງເຮືອນ. ອັນນີ້ເຮືອນຄົວ ປູກເຂົ້າປູກນາ ແຕ່ງຢູ່ຄົວກິນ ອັນຢູ່ນີ້ໝົດເລີຍເນາະ. ອໍ ໂອເຄ ໂອເຄ ຂອບໃຈຫຼາຍ. ເອີ ດີ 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 ດີ. ໂອ້ ລະຊິມ້ຽນຕິ. ເຮົາບໍ່ເຄີຍກິນເຂົ້າຟືນຕິ. ເຄີຍກິນ ເຄີຍກິນ ເຄີຍໄດ້ຍິນ ເຄີຍກິນຢູ່. ເອົາ ເຮັດໃຫ້ເບິ່ງດູ. ຢູ່ທາງໃດ? ຢູ່ວຽງ. ໂອ້ຍ ຄົນທາງໃຕ້ກໍບໍ່ເຄີຍກິນ. ເຄີຍ. ເຈົ້າແມ່ນໄທຫ້ວຍຊາຍນີ້ນະ. ບໍ່ ເອົາໜ້ອຍດຽວກໍໄດ້ເດີ. ມີໝູ່ຢູ່ວຽງເຂົາກໍວ່າທາງໃຕ້ນີ້ເຂົາບໍ່ເຄີຍກິນກັນ. ກໍເຮັດເປັນ ເຈົ້າເອົາໄຂ່ ເອົາຫຍັງໃສ່? ເອົາໄຂ່ໃສ່ກໍໄດ້. ບໍ່ ອັນນີ້ນະ ເຈົ້າເອົາຫຍັງເຮັດ? ເອົາເຂົ້າ ເຂົ້າເຈົ້າ. ຫຼາຍກໍມາ ຫຼາຍກໍໄປຊີ້ ໄປໂມ້ ບໍ່ແມ່ນໄປຊີ້ ໄປໂມ້ ໄປໂມ້ແລ້ວ ແລ້ວເຂົາກໍມາຕົ້ມມັນ ຄົນໆໆໆ ຈົນມັນສຸກເປັນດີ ເອົາມາທອດໃສ່ເອງ. ຕົວນີ້ເຮັດຈັກມື້ແລ້ວຊັ້ນນີ້? ຫາກະເຮັດຕອນເຊົ້ານີ້ ໂອ້ ອ້າຍ. ເຮັດໜ້ອຍໜຶ່ງກໍກິນໄດ້. ເຮັດໜ້ອຍໜຶ່ງກໍໄດ້ແລ້ວ. ນຶກວ່າຈະເອົາປູນຂາວໃສ່ ບໍ່ແມ່ນເນາະ. ເຂົ້າຟືນ ເຂົ້າຟືນບ້ານອີ່ຫຍັງກໍ ບ້ານນ້ຳຫຍັງ ນ້ຳຈະແລດ ນ້ຳຕິນ. ນ້ຳເຈືອງ. ມັນແມ່ນນ້ຳຕິນ ບໍ່ໃຊ່ນ້ຳຕີນ. ນ້ຳ ນ້ຳຕີນ. ນ້ຳຕີນ. ນ້ຳ ກ້ອຍອະ. ຈັບໃສ່ເລີຍ ເອົາຕາມສູດຂອງເຈົ້າຫັ້ນແຫຼະ ເອົາຕາມສູດຂອງເຈົ້າຫັ້ນນະ ເອົາ. ໂອ້ ນຶກວ່າເຈົ້າຊິເອົານ້ຳຫັ້ນມາໃສ່ຊັ້ນເນາະ. ບໍ່ ອັນນີ້ມັນນ້ຳ ເຂົາຈັບເອົາ ຖ້າອ້າຍບໍ່ຈັບແລ້ວ ບໍ່ໃສ່ນ້ຳແລ້ວມັນຊິເລະ. ບໍ່ ຫຼາຍໂພດ ຫຼາຍໂພດ ໜ້ອຍດຽວ. ເອົາສ່ຳນີ້. ສ່ຳນັ້ນພໍລະ. ນ້ຳບໍ່ເບິດອີກເດີ ຈອກອົມເລີຍນະ. ບໍ່ໃສ່ເກືອກໍໄດ້ຕິເນາະ. ໃສ່ ໂອ້ ບໍ່ໃສ່ເກືອມັນກໍຈາງ ໂອ້ ອ້າຍ. ມັນຄືຊິເຄັມແລ້ວນະ. ບໍ່ ປົກກະຕິບໍ່ໃສ່ເກືອກິນຢູ່ແລ້ວ. ເອົາ ເຈົ້າຂອງຮ້ານ ຫຼືຜູ້ນີ້ເຈົ້າຂອງຮ້ານ? ແມ່ນ້ອງສາວ. ນ້ອງສາວເຈົ້າ. ເອົາເບິ່ງ. ອັນນີ້ມັນນ້ຳສົ້ມ. ນ້ຳຕານເດ້ຕົວນີ້. ບໍ່ແມ່ນ ນ້ຳສົ້ມປ່ອຍນະ. ນ້ຳສົ້ມປ່ອຍ. ນາບາຍົກກໍກິນປະລຽນ ມາສະເດັດອັນກະເດັນຄຽງ. ເອົາແລ້ວໆ ສ່ຳນີ້. ອ້າຍກໍປຸງເອງໂອ້. ເອົາແມ່ນຫວາ. ໂອເຄ ໂອເຄ. ໃສ່ເກືອກ່ອນນະດາ. ເກືອ ໝາກເຜັດໃສ່ໜ້ອຍໜຶ່ງບໍ່? ໃສ່ໜ້ອຍໜຶ່ງ. ເອົາໝາກເຜັດໃສ່. ໂອ້ ນ້ຳຕານບໍ່ໃສ່ກໍໄດ້. ອັນນີ້ມັນເກືອ ເອົາແປ້ງນົວ. ບໍ່ ບໍ່ໃສ່ກໍໄດ້. ໃສ່ນ້ຳຕານບໍ່? ບໍ່ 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 ພໍລະ. ລາວບໍ່ກິນແປ້ງນົວ. ບໍ່ ມັນຄືຊິນົວແລ້ວຫັ້ນນະ ເບິ່ງລາວປາດເມື່ອກີ້ນີ້. ນົວແຫຼະ. ບໍ່ ເບິ່ງລາວປາດຄືຊິເປັນຕານົວນີ້. ແປ້ງນົວ ເກືອໃສ່ໜ້ອຍໜຶ່ງ ນ້ຳຕານໃສ່. ນາງບໍ່ໄດ້ຈອກອົມ. ແລ້ວປັ້ນກັນອີກ. ຖາມເຈ້ຍກ່ອນ ອໍ ມີບໍ່? ປັ້ນໄວ້ກັນກໍຖ່າຍນ້ອງເຕ້ບ້ານນ້ອຍ. ເອົາ ບໍ່ເອົານັ້ນໃສ່ບໍ່? ເອົາໃສ່. ໂອ້ ຜູ້ບ່າວແລ້ວວ່າອາຍເນາະ. ອາຍກ້ອງ. ນ້ຳອັນນີ້ເຈົ້າເອົາປະສົມຫຍັງເດ້? ອັນນີ້ແມ່ນບໍ່ໄດ້ສົ້ມປ່ອຍໃສ່ ແລ້ວກໍ ສົ້ມປ່ອຍ ຕ້ອງເອົາອັນແມ່ນເກືອສົ້ມໃສ່. ບໍ່ມີມະກອກມະຫຍັງພວກນັ້ນໃສ່ນຳເດີຫວາ? ໂອ້ຍ ມະກອກບໍ່ໄດ້ໃສ່ ແຕ່ວ່າຕ້ອງໃສ່ນ້ຳສົ້ມ. ໃສ່ມະເຂືອສົ້ມຫັ້ນ. ມັນເປັນຈັ່ງໃດ ມັນແຊບບໍ່ ມັນອະລ່ອຍອະ? ມັນແຊບ ມັນແຊບດີ. ຈະຖ່າຍຮູບກ່ອນນະ ບໍ່ເປີດເດ້ ຈະຖ່າຍຮູບກ່ອນນະ. ໂອ້ ນີ້ ເອົາບ່ວງເນາະ. ຮະ? ໂອ້ ບໍ່ມີບ່ວງ ບໍ່ມີບ່ວງໃຫ້ລາວ. ໂອ້ ໄດ້ລະ. ເຈົ້າເອົາຫຍັງໃສ່ແດ່ຫັ້ນ? ໝາກເຜັດໃສ່ ກວ່າຈະໄດ້ກິນນີ້ມັນຍາກ ອັນນີ້ ມັນຍາກບໍ່? ມັນຕ້ອງໃສ່ຈະນີ້ ໃສ່ໝາກເຜັດ ໃສ່ແປ້ງນົວ ແປ້ງນົວໃສ່ຫຼາຍໆ ໃສ່ເຍີະ. ໃສ່ແຮງນົວແມ່ນບໍ່? ແຮງໃສ່ແຮງຫວານ. ບາງຄົນກໍໃສ່ນ້ຳຕານ ແຕ່ວ່າບາງຄົນກໍກິນບໍ່ໄດ້ນ້ຳຕານເນາະ. ແຕ່ກິນອັນນີ້ມັນອະລ່ອຍຢູ່. ໂອ້ ແຕ່ເປັນຈັ່ງໃດ? ແຊບ. ຈິງໆ ອະລ່ອຍ. ແມ່ນບໍ່? ເອົາ ນັ່ງກິນຢ່າງດີເບິ່ງດູ. ເອົາ ເຈົ້າຂອງມັນບໍ່ກິນນະ? ບໍ່ ຄົນຂາຍບໍ່ກິນ. ກິນແລ້ວ ກິນແລ້ວ. ໂອ້ ຈັ່ງໃດ? ອະລ່ອຍ. ແຊບບໍ່? ແຊບ. ແຊບ. ເຂົ້າປຸ້ນເຂົາທຳເອງ ເຮັດເອງ. ປັ້ນກັບມືເອງນະ. ເອົາບໍ່ ມັນລາ ແຊບ. ເຂົາປັ້ນກັບມືນະ. ປັ້ນກັບມືແຊບເລີຍບໍ່? ແຊບ. ສ່ວນປະສົມມັນມີຫຍັງແດ່? ມີແປ້ງ ແປ້ງເຂົ້າໜຽວກັບແປ້ງເຂົ້າເຈົ້າ. ແປ້ງເຂົ້າໜຽວ ແປ້ງເຂົ້າເຈົ້າ. ແຕ່ມັນແຊບ. ແຊບ. ເອົາອີກບໍ່? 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 ຕື່ມບໍ່? ເອົາອີກຖ້ວຍໜຶ່ງເນາະ. ບໍ່ໄດ້ກິນຫຼາຍກໍໃຫ້ ຮະ? ເອົາ ອັນໄວລຸ້ນເປັນຈັ່ງໃດ? ແຊບບໍ່? ແຊບ. ແຊບບໍ່? ແຊບ. ເອົາໝວກອອກກ່ອນລູກ ເອົາໝວກອອກ. ນັ້ນ. ໂອ້ ເປັນຕາແຊບແທ້. ເອົາເດ້ ເດ້ ສາລີ ສອງຄົນຫັ້ນກິນບໍ່? ເຂົາບໍ່ກິນ. ແຕ່ອັນນີ້ມັນຂອງລາວນະ. ແມ່ນບໍ່? ຕົວຈິງເຈົ້າເອົາໄປແຈກເລີຍນີ້. ແຊບບໍ່? ແຊບບໍ່? ນັ້ນກໍລຳວ່ະ. ເອົາ ບໍ່ແມ່ນ ນີ້ເຂົາກໍ 7000. ເທົ່າໃດກໍ? ເໝົາ ລວມໆ 150,000.